ສະບາຍດີເນາະ, ຂ້າພະເຈົ້າຊື່ທ້າວ ສຸລິຍັງ. ມື້ນີ້ອາດຈະມາແກ້ບົດຝຶກຫັດວິຊາເສດເລຂາພາກແວ່ນພຽງເນາະ, ເປັນຂໍ້ທີ 13 ແລ້ວ. ຂໍ້ທີ 13 ນີ້ຄຳຖາມຖາມມາວ່າ ລັດສະໝີຂອງແສງຕາເວັນເສັ້ນໜຶ່ງ ສອດຜ່ານຮູນ້ອຍຂອງປ່ອງຢ້ຽມເຂົ້າໃນຫ້ອງ. ເຮົາມາເບິ່ງຮູບເນາະ, ອັນນີ້ແມ່ນແສງຜ່ານກະທົບ ລັດສະໝີແສງຜ່ານຮູນ້ອຍ ແລ້ວກະທົບເຂົ້າໃນຫ້ອງ ແລ້ວກະທົບໃສ່ໜ້າໂຕະເປັນມຸມ 48 ອົງສາເນາະ. ອັນນີ້ຈະຕ້ອງວາງແວ່ນພຽງແນວໃດ ຈຶ່ງເຮັດໃຫ້ລັດສະໝີແສງສະທ້ອນເຄື່ອນທີ່ຕາມໂລງນອນ? ສະແດງວ່າເຮົາຕ້ອງວາງແວ່ນພຽງໜຶ່ງເນາະ, ສະແດງວ່າໜຶ່ງ ແລ້ວແສງສະຫວ່າງນີ້ຈະກະທົບໃສ່ແວ່ນພຽງຕົວນີ້, ອັນນີ້ແມ່ນລັດສະໝີແສງຮອດເນາະ, ແລ້ວເມື່ອມັນກະທົບໃສ່ໜ້າແວ່ນຕົວນີ້ ຈະເກີດມີລັດສະໝີແສງສະທ້ອນ ຄືໄປຕາມໂລງນອນນີ້. ໂອເຄ ບາດນີ້ຈະມີ ອັນນີ້ແມ່ນຜ້າສາກເນາະ, ອັນນີ້ແມ່ນຜ້າສາກ ນີ້ແມ່ນຜ້າສາກ. ບາດນີ້ເຂົາຖາມວ່າ ເຮົາຈະວາງແວ່ນພຽງແນວໃດ ຈຶ່ງເຮັດໃຫ້ລັດສະໝີແສງສະທ້ອນໄປຕາມໂລງນອນເນາະ? ກໍຄືເຮົາຕ້ອງວາງແວ່ນພຽງແບບໜຶ່ງແນວນີ້. ໂອເຄ ບາດນີ້ເຮົາອີງໃສ່ຫຼັກເກນວັດຖຸຜ່ານແວ່ນພຽງ ຄືມຸມຮອດເທົ່າມຸມສະທ້ອນ ແລ້ວກໍໄລຍະວັດຖຸເທົ່າກັບໄລຍະຮູບເນາະ. ບາດນີ້ເຮົາຈະຄິດໄລ່ມຸມເບຕາຢູ່ຈຸດນີ້ ເມື່ອເຮົາວາງແວ່ນພຽງປະກອບກັບໜ້າໂຕະເທົ່າມຸມເທົ່າໃດ ຄືມຸມເບຕານີ້ເນາະ, ອັນນີ້ເປັນໜ້າໂຕະ ອັນນີ້ຈະເປັນແວ່ນພຽງເນາະ. ບາດນີ້ອີງໃສ່ຫຼັກເກນຄະນິດສາດ ເພິ່ນເວົ້າວ່າ ມຸມບວກມຸມໃນຂອງຮູບສາມແຈເທົ່າກັບ 180 ບາດນີ້ ມຸມໃນຂອງຮູບສາມແຈຕົວນີ້ກໍຄື ໜຶ່ງແມ່ນອັນຟາເນາະ ບວກໃຫ້ 48 ອັນນີ້ແມ່ນມຸມນີ້ເນາະ, ເຮົາມາເບິ່ງມຸມນີ້ 48 ອົງສາ ເທົ່າກັບມຸມນີ້ເທົ່າ 48 ອົງສາ, ອັນນີ້ຈະເປັນມຸມສາກເນາະ ເທົ່າ 90 ອົງສາ. ບາດນີ້ເບຕາບວກ 48 ບວກໃຫ້ 90 ຈະເທົ່າກັບ 180 ເນາະ. ບາດນີ້ເບຕາຕົວນີ້ຈະເທົ່າກັບບວກເນາະ ບໍ່ແມ່ນເທົ່າ ບວກ 48 ບວກ 90 ຈະເທົ່າກັບ 138 ເທົ່າກັບ 180 ອົງສາ. ບາດນີ້ເບຕາສຸດທ້າຍຈະໄດ້ຢູ່ 42 ອົງສາ. ສະນັ້ນເຮົາຕ້ອງວາງແວ່ນພຽງທີ່ເຮັດໃຫ້ລັດສະໝີແສງສະທ້ອນນີ້ໄປຕາມໂລງນອນ ໂດຍມຸມ 42 ອົງສາ.